ເຈາະລູກໜັງ ວິເຄາະບານເຕະທີເດັດສາມຄູ່ ປະຈຳວັນສຸກທີ 24 ເດືອນ 4 ປີ 2026. ເຮົາມາເລີ່ມກັນທີ່ຄູ່ທີໜຶ່ງ ໃນສຶກບຸນເດສລີກາເຢຍລະມັນ ເຕະໃນເວລາ 1 ໂມງ 30 ຂອງຄືນນີ້. ການພົບກັນລະຫວ່າງ ອາເບ ໄລຊິກ ອັນດັບ 3 ມີ 59 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງ ຢູນຽນ ເບີລິນ ອັນດັບ 11 ມີ 32 ຄະແນນ. ອາເບ ໄລຊິກ ເຈົ້າບ້ານ ພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຂ້ອນຂ້າງດີ ດ້ວຍການເກັບໄຊຊະນະໄດ້ສີ່ນັດຕິດຕໍ່ກັນໃນທຸກລາຍການ. ເກມບຸກຂອງທີມຖືວ່າມີຄວາມສຽບຄົມ ໂດຍສະເພາະເກມໃນບ້ານມັກຈະກົດດັນຄູ່ແຂ່ງໄດ້ຢ່າງຕໍ່ເນື່ອງ. ສ່ວນເບີລິນທີມເຢືອນ ພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຍັງຄົງແກ່ງ ມີຊະນະແພ້ສະຫຼັບກັນ. ທີມຍັງຄົງມີບັນຫາໃນເລື່ອງການຫຼິ້ນເກມຮັບ ໂດຍສະເພາະເວລາພົບກັບທີມທີ່ຫຼິ້ນເກມບຸກໜັກ ລວມໄປເຖິງຟອມການຫຼິ້ນນອກບ້ານທີ່ຍັງບໍ່ຄ່ອຍນິ່ງ. ເກມນີ້ພາບລວມໄລຊິກ ພວກເຂົາຍັງຄົງເໜືອກວ່າຢ່າງຊັດເຈນ ບໍ່ວ່າຈະເປັນຟອມການຫຼິ້ນ ແລະ ຄຸນນະພາບທີມ ຈຶ່ງມີໂອກາດຂ້ອນຂ້າງສູງທີ່ຈະເກັບໄຊຊະນະໄປໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ໄລຊິກຈະເປີດບ້ານເອົາຊະນະເບີລິນໄປດ້ວຍສະກໍ 2 ປະຕູຕໍ່ 0. ມາຕໍ່ຄູ່ທີສອງ ໃນສຶກພຣີເມຍລີກອັງກິດ ເຕະໃນເວລາ 2 ໂມງ 00 ຂອງຄືນນີ້. ການພົບກັນລະຫວ່າງ ຊັນເດີແລນ ອັນດັບ 11 ມີ 46 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງ ນອດຕິງແຮມ ຟອເຣສ ອັນດັບ 16 ມີ 36 ຄະແນນ. ຊັນເດີແລນ ເຈົ້າບ້ານ ພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຍັງບໍ່ຄ່ອຍນິ່ງ ໂດຍຊະນະສອງ ແພ້ສາມ ຈາກຫ້າເກມຫຼັງສຸດ. ເກມບຸກຂອງທີມມີຄ່າສະເລ່ຍໃນການຍິງປະຕູຢູ່ທີ່ 1.1 ປະຕູຕໍ່ເກມ ຖືວ່າບໍ່ດຸດັນ, ແຕ່ຂໍ້ດີຄືການຫຼິ້ນໃນບ້ານມັກຈະມີແຮງເຊຍຊ່ວຍກົດດັນຄູ່ແຂ່ງໄດ້ດີ. ສ່ວນ ນອດຕິງແຮມ ຟອເຣສ ທີມເຢືອນ ພວກເຂົາມີຟອມການຫຼິ້ນໂດຍລວມຖືວ່າດູດີກວ່າເລັກນ້ອຍ. ເກມຮັບຂອງທີມຂ້ອນຂ້າງມີລະບຽບວິໄນ. ສະໄຕການຫຼິ້ນຂອງທີມຄືເນັ້ນຄວາມຮັດກຸມ ບວກກັບການຫຼິ້ນເກມສວນກັບໄວ. ເກມນີ້ພາບລວມເບິ່ງແລ້ວ ຟອເຣສ ພວກເຂົາສົມດຸນກວ່າເລັກນ້ອຍ, ແຕ່ ຊັນເດີແລນ ພວກເຂົາຫຼິ້ນໃນບ້ານໜ້າຈະສູ້ແບບເຕັມທີ່, ມີໂອກາດຂ້ອນຂ້າງສູງທີ່ຈະບໍ່ແພ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ຊັນເດີແລນ ຈະເປີດບ້ານແບ່ງແຕ້ມກັບ ຟອເຣສ ໄປດ້ວຍສະກໍ 1 ປະຕູຕໍ່ 1. ມາຕໍ່ຄູ່ທີສາມ ໃນສຶກລາລີກາສະເປນ ເຕະໃນເວລາ 2 ໂມງ 00 ຂອງຄືນນີ້. ການພົບກັນລະຫວ່າງ ເຣຍລ ເບຕິສ ອັນດັບ 5 ມີ 49 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງ ເຣຍລ ມາດຣິດ ອັນດັບ 2 ມີ 73 ຄະແນນ. ເບຕິສ ເຈົ້າບ້ານ ພວກເຂົາມີຟອມການຫຼິ້ນຊ່ວງຫຼັງຖືວ່າບໍ່ຄ່ອຍດີ ໂດຍເກັບໄຊຊະນະໄດ້ພຽງນັດດຽວຈາກຫ້າເກມຫຼັງສຸດ. ເກມບຸກຂອງທີມຖືວ່າຟືດ ແລະ ຄວາມສະໝ່ຳສະເໝີຍັງຄົງຂາດ. ແຕ່ຂໍ້ດີຂອງທີມໃນເກມນີ້ຄືການຫຼິ້ນໃນບ້ານມັກຈະສູ້ໄດ້ດີເວລາຫຼິ້ນກັບທີມໃຫຍ່. ສ່ວນມາດຣິດທີມເຢືອນ ພວກເຂົາມີສັກກະຍະພາບທີມທີ່ເໜືອກວ່າຢ່າງຊັດເຈນ. ເກມບຸກຂອງພວກເຂົາມີຄ່າສະເລ່ຍໃນການຍິງປະຕູຢູ່ທີ່ 2.1 ປະຕູຕໍ່ເກມ. ແມ້ຟອມຂອງທີມໃນຊ່ວງຫຼັງຈະມີສະດຸດແດ່ ແຕ່ໂດຍລວມຍັງຄົງອັນຕະລາຍໃນທຸກຕຳແໜ່ງ. ເກມນີ້ມາດຣິດພວກເຂົາເໜືອກວ່າທັງຄຸນນະພາບທີມ ແລະ ຄວາມສຽບຄົມ. ເບຕິສພວກເຂົາມີລຸ້ນທີ່ຈະຍິງປະຕູໄດ້ ແຕ່ອາດຈະຕ້ານທານແບ່ງແຕ້ມໄດ້ຍາກ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ເຣຍລ ມາດຣິດ ຈະບຸກມາເຊືອດເອົາຊະນະ ເຣຍລ ເບຕິສ ໄປດ້ວຍສະກໍ 3 ປະຕູຕໍ່ 1. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້ ຢ່າລືມກົດໄລ ກົດແຊອອກໄປ ເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງຜ່ານໜ້າຊ່ອງໄດ້ເລີຍເດີ້.